ຂໍ້ທີໜຶ່ງ ເຮົາມາແກ້ຂໍ້ທີໜຶ່ງ ຈົ່ງຂຽນກົດເກນອັດຕາ. ພວກນ້ອງຈື່ບໍ່ວ່າກົດເກນອັດຕາສູດມັນແມ່ນຈັ່ງໃດ? ອາຈານຊິສອນຄືນເນາະ. ກົດເກນອັດຕາເນາະ ເທົ່າກັບ R ເນາະ ເທົ່າກັບ K ຄູນໃຫ້ຄວາມເຂັ້ມຂຸ້ນຂອງ A ກຳລັງ X ຄູນໃຫ້ຄວາມເຂັ້ມຂຸ້ນຂອງ B ກຳລັງ Y ແມ່ນບໍ່? ແຕ່ວ່າຢູ່ໃນນີ້ເນາະ ເຂົາເຈົ້າໃຫ້ອັດຕາການເກີດປະຕິກິລິຍາແມ່ນ R ເທົ່າກັບ K ຄູນໃຫ້ຄວາມເຂັ້ມຂຸ້ນຂອງໄນໂຕຣເຈນໂມໂນອົກຊິດເນາະ ກຳລັງ X ຄູນໃຫ້ຄວາມເຂັ້ມຂຸ້ນຂອງຄລໍກຳລັງ Y ແມ່ນບໍ່? ແບບນີ້. ບັດນີ້ເຮົາຢາກຂຽນກົດເກນອັດຕາໄດ້ເນາະ ເຮົາຕ້ອງຊອກຫາຄ່າຂອງ X ແລະ ຊອກຫາຄ່າຂອງ Y ມາຕື່ມໃສ່ເນາະ ມັນຈຶ່ງຈະເປັນກົດເກນອັດຕາທີ່ສົມບູນ. ສະນັ້ນເນາະ ເຮົາໄປຊອກຫາຄ່າຂອງ X ກັນເລີຍເນາະ. ຖ້າວ່າເຮົາຢາກຊອກຫາຄ່າຂອງ X ເນາະ ເຮົາຈະຕ້ອງກັບມາເບິ່ງການທົດລອງທັງສາມຄັ້ງນີ້ເນາະ. ຖ້າວ່າ NO ນີ້ເນາະ ມັນເປັນຂອງ X ເນາະ ເປັນກຳລັງ X ສະນັ້ນ ຄ່າຂອງ NO ທັງສາມການທົດລອງນີ້ນະ ອາຈານຊິໝາຍໃຫ້ເປັນຫ້ອງ X ເບິດເລີຍເນາະ. ອັນນີ້ກໍເປັນຫ້ອງ X ຫ້ອງ X ຫ້ອງ X ເບິດເລີຍເນາະ. ສ່ວນຂອງຄລໍນີ້ເປັນຫ້ອງ Y ເນາະ. ຖ້າວ່າເຮົາຢາກຊອກຫາຄ່າຂອງ X ປິດ X ໄວ້ເນາະ ປິດເບື້ອງທີ່ເປັນຂອງ X ໄວ້ ແລ້ວເບິ່ງເບື້ອງຂອງ Y. ເບື້ອງຂອງ Y ໂຕໃດທີ່ມັນຄືກັນ ເຫັນບໍ່? ເບິດສາມໂຕນີ້ ມີສອງໂຕນີ້ທີ່ຄືກັນ ເຊິ່ງວ່າມັນຈັດຢູ່ໃນການທົດລອງທີໜຶ່ງກັບການທົດລອງທີສອງເນາະ. ໂຕໃດມັນຄືກັນ ເອົາໂຕນັ້ນໄປຄິດໄລ່ ເພື່ອວ່າຫຍັງ? ເພື່ອວ່າເຮົາຊິໄດ້ຄັດກັນອອກ ແລ້ວໃຫ້ມັນເຫຼືອຄ່າຂອງ X ເຮົາຈຶ່ງໄລ່ X ໄດ້ ແມ່ນບໍ່? ສະນັ້ນ ຢາກຊອກຫາ X ອັດ X ໄວ້ ແລ້ວເບິ່ງຫ້ອງ Y ຄືກັນ ມີຢູ່ສອງອັນນີ້ເນາະ. ສະນັ້ນ ເຮົາເອົາການທົດລອງທີໜຶ່ງເນາະ ກັບການທົດລອງທີສອງນີ້ມາໄລ່. ທຳອິດເນາະ ເອົາການທົດລອງ ອາຈານຂຽນ ທລ ເນາະ ການທົດລອງທີໜຶ່ງແທນໃສ່ສູດເນາະ ແທນໃສ່ສູດ. ສູດກໍແມ່ນຫຍັງ? ສູດກໍແມ່ນນີ້ ເຂົາເຈົ້າໃຫ້ R ເທົ່າກັບ K ຄວາມເຂັ້ມຂຸ້ນຂອງ NO ກຳລັງ X ແມ່ນບໍ່? ຄລໍກຳລັງ Y ເນາະ. ເອົາການທົດລອງທີໜຶ່ງ ການທົດລອງທີໜຶ່ງແມ່ນໂຕນີ້ເນາະ ເບິດນີ້ເລີຍນີ້ນະ. ການທົດລອງທີໜຶ່ງແທນໃສ່ສູດ R ນະ R ກໍແມ່ນໂຕນີ້ ຊຸມນີ້ເນາະແມ່ນຫ້ອງ R ນີ້ນະ. ການທົດລອງຄັ້ງທີໜຶ່ງ R ກໍແມ່ນ 2.3 ແມ່ນບໍ່? ຄູນ 10 ກຳລັງລົບ 4 ເນາະ ເທົ່າກັບ ຕາມສູດເລີຍເດີ K ຄວາມເຂັ້ມຂຸ້ນຂອງ NO ການທົດລອງທີໜຶ່ງແມ່ນໂຕນີ້ເນາະ 0.01 ກຳລັງ X ຄູນໃຫ້ຄລໍ ການທີໜຶ່ງກໍແມ່ນ 0.02 ກຳລັງ Y. ອາຈານເຮັດໃຫ້ໂຕນີ້ເປັນສົມຜົນທີໜຶ່ງ. ບັດນີ້ໄດ້ແລ້ວ ບັດນີ້ເອົາການທົດລອງທີສອງ ເອົາການທົດລອງທີສອງມາແທນໃສ່ສູດ ແທນໃສ່ສູດ ສູດນີ້ແຫຼະເນາະ R ເທົ່າກັບ K ຄູນໃຫ້ NO X ຄລໍ Y. ການທົດລອງຄັ້ງທີສອງເນາະ ບົດນີ້ R ຫ້ອງທີສອງກໍແມ່ນນີ້ເນາະ 9.2 ຄູນ 10 ກຳລັງລົບ 4 ເທົ່າກັບ K 0.02 X 0.02 Y. ອັນນີ້ອາຈານໃຫ້ເປັນສົມຜົນທີສອງ. ສັງເກດເຫັນບໍ່? ສົມຜົນທີໜຶ່ງ ສົມຜົນທີສອງເນາະ ໂຕໃດໃຫຍ່ບາດນີ້? R ໂຕໃດໃຫຍ່? R ໂຕນີ້ໃຫຍ່. ສະນັ້ນເອົາໂຕໃຫຍ່ຫານໂຕນ້ອຍເນາະ ໝາຍຄວາມວ່າເອົາສົມຜົນທີສອງຫານໃຫ້ສົມຜົນທີໜຶ່ງເນາະ. ເປັນຫຍັງຄືວ່າຊັ້ນ? ຖ້າເຮົາເອົາໂຕນ້ອຍຫານໂຕໃຫຍ່ ມັນຊິເປັນເລກເສດເນາະ ເຊິ່ງວ່າຄ່າຂອງນີ້ນະ ຢູ່ໃນສູດນີ້ນະ X ແລະ Y ນີ້ນະ ຄ່າຂອງ X ແລະ ຄ່າຂອງ Y ມັນຈະເປັນຈຳນວນຖ້ວນເນາະ ຈະເປັນຈຳນວນຖ້ວນເທົ່ານັ້ນ ຈະບໍ່ເປັນຈຳນວນເສດ. ສະນັ້ນເນາະ ຖ້າວ່າເຮົາຢາກໃຫ້ມັນເປັນຈຳນວນຖ້ວນ ເຮົາຈະຕ້ອງເອົາໂຕໃຫຍ່ນີ້ຫານໃຫ້ໂຕນ້ອຍ ແມ່ນບໍ່? ເຮົາຈຶ່ງເອົາສົມຜົນທີສອງຫານໃຫ້ສົມຜົນທີໜຶ່ງເນາະ ຫານຕາມກັນໄປເລີຍເນາະ ຫານເບິດສົມຜົນເລີຍ. ສົມຜົນທີສອງຫານສົມຜົນທີໜຶ່ງ ເອົາ R ຫານ R ກ່ອນ ຈະໄດ້ 9.2 ຄູນ 10 ກຳລັງລົບ 4 ສ່ວນໃຫ້ 2.3 ຄູນ 10 ກຳລັງລົບ 4 2.3 ນີ້ແມ່ນໂຕນີ້ຂອງສົມຜົນທີໜຶ່ງ ແທນໃສ່ເລີຍ ເທົ່າກັບ K ຂຽນໂຕນີ້ກ່ອນເນາະ 0.02 x ແມ່ນບໍ່? ຄູນໃຫ້ 0.02 y ສ່ວນໃຫ້ຕົວນີ້ k ຂອງ 0.01 x 0.02 y ບາດນີ້ພວກຫຼານສັງເກດເບິ່ງ ຕົວໃດທີ່ມັນຄືກັນ ຄັດກັນອອກບາດນີ້.